ໝົດແຈ້ງວຽກງານທີ່ຕິດພັນກັບຂະແໜງໂຍທາທິການຂົນສົ່ງ ເປັນຕົ້ນຢູ່ໃນເປົ້າໝາຍໃຫຍ່ທີຫ້າ ຄືການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ, ເຊິ່ງປະກອບມີສີ່ວຽກຈຸດສຸມ. ໜຶ່ງ, ພັດທະນາພື້ນຖານໂຄງລ່າງທີ່ສາມາດເຊື່ອມຈອດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ ເພື່ອເອື້ອອຳນວຍຄວາມສະດວກໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ. ອັນທີສອງ, ເສີມຂະຫຍາຍການພົວພັນຮ່ວມມື, ການເຊື່ອມໂຍງການຄ້າ, ການລົງທຶນກັບພາກພື້ນສາກົນຢ່າງຕັ້ງໜ້າ ແລະ ກວ້າງຂວາງກວ່າເກົ່າ. ສາມ, ພັດທະນາເຂດແຄວ້ນ ແລະ ທ້ອງຖິ່ນໃຫ້ມີຄວາມສົມດຸນ, ເຂັ້ມແຂງ ແລະ ສອດຄ່ອງກັບທ່າແຮງບົ່ມຊ້ອນ. ອັນທີສີ່, ພັດທະນາຕົວເມືອງ ແລະ ເຂດເສດຖະກິດພິເສດ, ເຂດພັດທະນາໃໝ່ ໃຫ້ກາຍເປັນຖານການຜະລິດ, ການລົງທຶນ, ການຄ້າ, ການທ່ອງທ່ຽວ ເພື່ອເຊື່ອມໂຍງກັບພາກພື້ນ ແລະ ສາກົນ. ຖ້າຂະແໜງໂຍທາທິການຂົນສົ່ງບໍ່ເຂັ້ມແຂງ ກໍຍາກທີ່ຕົວເລກການຂະຫຍາຍຕົວທາງດ້ານເສດຖະກິດແຫ່ງຊາດ ຫຼື ເອີ້ນວ່າລວມຍອດຜະລິດຕະພັນພາຍໃນ GDP ຈະຂະຫຍາຍຕົວໄດ້ຕາມແຜນໃນ 5 ປີຕໍ່ໜ້າ ໃນລະດັບ 6% ຕໍ່ປີຂຶ້ນໄປ. ຂ້າພະເຈົ້າຂໍສະເໜີບັນດາສະຫາຍການນຳ ທັງຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດເວົ້າລວມ, ເວົ້າສະເພາະແມ່ນບັນດາສະຫາຍການນຳ, ພະນັກງານຫຼັກແຫຼ່ງຂອງຂະແໜງໂຍທາທິການ ແລະ ຂົນສົ່ງ ໃນຂອບເຂດທົ່ວປະເທດ ຈົ່ງໄດ້ພ້ອມກັນເອົາໃຈໃສ່ດັ່ງນີ້. ໜຶ່ງ, ຕ້ອງເສີມຂະຫຍາຍການນຳພາດ້ວຍຄວາມເປັນແບບຢ່າງທີ່ດີ, ມີຄວາມຫ້າວຫັນ, ເຮັດແທ້ທຳຈິງ, ມີຄວາມກະຕືລືລົ້ນຕໍ່ໜ້າທີ່ວຽກງານ ແລະ ພ້ອມກັນເສີມຂະຫຍາຍບຸນເຊື້ອສາມັກຄີ ແລະ ຄວາມຮັບຜິດຊອບໃຫ້ສູງກວ່າເກົ່າ, ມີຄວາມເສຍສະຫຼະເພື່ອຜົນປະໂຫຍດສ່ວນລວມ, ຜົນປະໂຫຍດຂອງຊາດ, ຂອງປະຊາຊົນ. ຕັ້ງໜ້າປັບປຸງແບບແຜນວິທີເຮັດວຽກ, ແບບແຜນການນຳພາ, ແບບແຜນການດຳລົງຊີວິດ ໃຫ້ມີການຫັນປ່ຽນໃໝ່ທີ່ດີຂຶ້ນກວ່າເກົ່າ, ມີຄວາມຮັບຮູ້ ແລະ ເຂົ້າໃຈ, ເຊື່ອມຊຶມ, ມີສະຕິຕື່ນຕົວເປັນເຈົ້າການ ເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເສີມຂະຫຍາຍຫົວຄິດປະດິດສາດ ແລະ ທັດສະນະກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ຕິດພັນກັບການແບ່ງວຽກແບ່ງງານ, ແບ່ງຄວາມຮັບຜິດຊອບຢູ່ພາຍໃນແຕ່ລະຂັ້ນໃຫ້ລະອຽດຈະແຈ້ງ, ປັບປຸງລະບອບແບບແຜນວິທີເຮັດວຽກ, ປະຕິບັດຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ຫັນປ່ຽນແນວຄິດໄປສູ່ຈິນຕະນາການໃໝ່, ເປັນເຈົ້າການເຊີດຊູຈິດໃຈເອກະລາດ, ເປັນເຈົ້າຕົນເອງ ແລະ ກໍເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ອັນທີສອງ, ຕ້ອງໄດ້ສືບຕໍ່ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນໃຫ້ເຂັ້ມແຂງ, ນຳພາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາຢ່າງໜ່ວງນ່ຽງ ແລະ ຍືນຍົງຕາມທິດຊີ້ນຳຂອງພັກເຮົາ. ພ້ອມນັ້ນກໍຮູ້ນຳໃຊ້ທ່າແຮງໃນການສ້າງລາຍຮັບໃຫ້ແກ່ປະເທດຊາດ ເປັນຕົ້ນ ລາຍຮັບຈາກການບິນຜ່ານ ແລະ ອື່ນໆ, ລວມທັງການນຳໃຊ້ບັນດາຜູ້ປະກອບການທີ່ເປັນຄົນລາວ ເຂົ້າມາມີສ່ວນຮ່ວມເຂົ້າໃນການພັດທະນາພື້ນຖານໂຄງລ່າງໃນປະເທດຕາມທິດ ສອຈ. ສາມ, ເປັນເຈົ້າການລົງເລິກນຳພາຊີ້ນຳ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກະຊວງ ກໍຄືແຜນພັດທະນາຂະແໜງການໂຍທາທິການຂົນສົ່ງ 5 ປີ 2026-2030. ເຊິ່ງໃນກອງປະຊຸມໃນຄັ້ງນີ້ ບັນດາສະຫາຍກໍໄດ້ນຳເອົາຫົວຂໍ້ດັ່ງກ່າວ ເປັນຫົວຂໍ້ຫຼັກໃນການປຶກສາຫາລື ເພື່ອຮ່ວມກັນເປັນເອກະພາບ ນັບທັງຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດຕົວຈິງ ແລະ ຂໍໃຫ້ກະຊວງໂຍທາທິການຂົນສົ່ງ ຫຼືວ່າຂະແໜງໂຍທາທິການຂົນສົ່ງໃນທົ່ວປະເທດ ນຳເອົາເນື້ອໃນທີ່ໄດ້ປຶກສາຫາລືກັນນີ້ ນຳໄປກວດກາຄືນ ແລະ ນຳພາເຮັດຕົວຈິງໃຫ້ແທດເໝາະກັບສະພາບການຕົວຈິງໃນແຕ່ລະໄລຍະ ເປັນຕົ້ນ ອັນທີໜຶ່ງ ຍົກລະດັບ ແລະ ພັດທະນາພື້ນຖານໂຄງລ່າງຄົມມະນາຄົມຂົນສົ່ງຢ່າງເປັນລະບົບຄົບຊຸດ ເພື່ອເຊື່ອມຈອດພາຍໃນ ພາກພື້ນ ແລະ ສາກົນ ໂດຍເຮັດຢ່າງມີຈຸດສຸມ ເນັ້ນໃສ່ບັນດາເສັ້ນທາງຫຼັກທີ່ເປັນສາຍເລືອດເສດຖະກິດ ເປັນຕົ້ນແມ່ນເສັ້ນທາງ 13 ເໜືອ, ເສັ້ນທາງ 13 ໃຕ້ ແລະ ເສັ້ນທາງອື່ນໆທີ່ໄດ້ກຳນົດໄວ້ໃນມະຕິ 05 ຂອງລັດຖະບານ, ລວມທັງການຈັດຕັ້ງປະຕິບັດມະຕິ 165 ຂອງສະພາແຫ່ງຊາດ ແລະ ມະຕິ 10 ຂອງລັດຖະບານ ວ່າດ້ວຍນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ຫຼື ເອີ້ນຫຍໍ້ວ່າ OPBRC ແລະ PRTC. ນອກນັ້ນກໍໃຫ້ກະຊວງໂຍທາທິການຂົນສົ່ງ ສົມທົບກັບກະຊວງວັດທະນະທຳທ່ອງທ່ຽວ, ກະຊວງກະສິກຳ ແລະ ສິ່ງແວດລ້ອມ, ອົງການປົກຄອງທ້ອງຖິ່ນ ເພື່ອຮ່ວມກັນຄົ້ນຄວ້າແຜນພັດທະນາເສັ້ນທາງຮ່ວມກັນ ເປັນຕົ້ນ ພົວພັນກັບເລື່ອງການທ່ອງທ່ຽວ ຫຼືວ່າຈຸດສຸມພັດທະນາການຜະລິດ. ເອົາໃຈໃສ່ ແລະ ເປັນເຈົ້າການຢ່າງແທ້ຈິງໃນການຄຸ້ມຄອງລົດທີ່ມີການດັດແປງບໍ່ຖືກຕາມເຕັກນິກ ຫຼືວ່າການບັນທຸກນ້ຳໜັກເກີນ ເພື່ອຮັກສາເສັ້ນທາງທີ່ມີແລ້ວບໍ່ໃຫ້ເປ່ເພເສຍຫາຍ ແລະ ສາມາດສັນຈອນໄດ້ເປັນປົກກະຕິ.